ສະບາຍດີອາຈານ, ນ້ອງເອງມີຊື່ວ່າ ນາງ ອັນດາ ພັນທາລາລາ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສົ່ງສານນ້ຳ. ກ່ອນອື່ນໝົດ ເຮົາກໍຈະໄປສຶກສາຂໍ້ມູນຂອງຄົນເຈັບກ່ອນ. ຄົນເຈັບມີຊື່ວ່າ ພໍ່ທອງສີ ອາຍຸ 57 ປີ ມາຈາກບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ສາເຫດເຂົ້າໂຮງໝໍຍ້ອນມີອາການຖອກທ້ອງ ແລະ ອິດເມື່ອຍ. ຕໍ່ມາເຮົາຈະໄປເຂົ້າຫາຄົນເຈັບ. ສະບາຍດີພໍ່, ພໍ່ແມ່ນພໍ່ທອງສີ ອາຍຸ 57 ປີບໍ່ເດ? ມາຈາກບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກເນາະ. ຕຽງເບີ 02 ຫ້ອງເບີ 8. ຕໍ່ມາເຮົາກໍຈະມາກວດເບິ່ງຢາວ່າ ທີ່ທ່ານໝໍໃຫ້ວ່າຕົງກ່ຽວກັບເອກະສານໄດ້ຫຼືບໍ່. ຖ້າວ່າຕົງແລ້ວ ເຮົາກໍຈະມາລ້າງມືຕາມຂັ້ນຕອນ. ຫຼັງຈາກທີ່ເຮົາລ້າງມືຫ້າຂັ້ນຕອນແລ້ວ ເຮົາກໍຈະມາກຽມອຸປະກອນ. ອຸປະກອນທີ່ເຮົາຈະໃຊ້ໃນມື້ນີ້ກໍຈະມີ ສາຍສົ່ງສານນ້ຳ, ພະທາດ, ທາດໝາກຖົ່ວ, ເຫຼົ້າ 70% ແລ້ວກະຈອກໃສ່ສຳລີແຫ້ງ, ສຳລີປຽກ, ກອມແປດ, ຢາງຮັດ, ກາແຕແຕ, ບອດ, ແປ້ງເສີບ, ຜ້າຢາງກັນເປື້ອນ, ໝອນຮອງແຂນ, ຖົງມື. ໂດຍ ຕໍ່ມາເຮົາຈະມາກຽມອຸປະກອນ. ແລ້ວມາຈີບກອມແປດ. ແລ້ວກໍເບິ່ງວັນທີເດືອນປີຂອງແອລກໍຮໍວ່າໝົດອາຍຸແລ້ວຫຼືບໍ່. ເວລາເຮົາຈະຢອດ ເຮົາກໍຕ້ອງຢອດຖິ້ມກ່ອນຢົດໜຶ່ງ ແລ້ວກໍຈັ່ງຢອດລົງ. ຈາກນັ້ນເຮົາກໍມາໃສ່ຖົງມືສະອາດ. ຫຼັງຈາກເຮົາໃສ່ຖົງມືແລ້ວແລ້ວ ເຮົາກໍຈະມາເອົາສຳລີທີ່ຈຸ່ມຢູ່ໃນສຳລີປຽກມາເຊັດໃສ່. ແລ້ວກໍຈະມາ ກໍຈະມາໄລ່ອາກາດອອກໃຫ້ໝົດ. ຈັບປິດລ້າງໃຫ້ມິດຊິດ. ແລ້ວເຮົາກໍຈະເອົາອຸປະກອນເຂົ້າຫາຄົນເຈັບ. ຂໍອະນຸຍາດເດີພໍ່. ແລ້ວເຮົາກໍຈະໄປເອົາຜ້າກັນເປື້ອນມາເນາະ ແລ້ວໝອນ. ຂໍອະນຸຍາດເດີ. ແລ້ວເຮົາກໍຈະມາຈັດສະພາບແວດລ້ອມ ຄື ປິດພັດລົມ, ປິດຜ້າກາງ ແລ້ວກໍເປີດໄຟໃຫ້ສະຫວ່າງ. ນັ້ນກໍຈະໃຊ້ສຳລີປຽກເຊັດບໍລິເວນທີ່ເຮົາຈະສັກໃຫ້ສະອາດ. ໃຫ້ຄົນເຈັບກຳໂປ້ມືເຂົ້າ. ເຮົາກໍຈະສັກເປັນມຸມ 45 ອົງສາ. ແລ້ວກໍຈະເອົາສະກອດມາຕິດ ແລ້ວຄ່ອຍໆດຶງ. ແລ້ວເຮົາກໍຈະມາປ່ອຍນ້ຳ. ແລ້ວເດີພໍ່ ແລ້ວເຮົາກໍຈະມາໃຫ້ສຸຂະສຶກສາຄົນເຈັບ ຖ້າວ່າພໍ່ມີອາການເປັນຜື່ນຄັນ ຫຼືວ່າຫາຍໃຈບໍ່ອອກ ຫຼືວ່າເຈັບບໍລິເວນນີ້ ກໍໃຫ້ໄປເອີ້ນລູກເດີ ແລ້ວກໍບໍ່ໃຫ້ຖອດສາຍນ້ຳເອງເດີພໍ່ເດີ ແລ້ວກໍວາງແຂນໄວ້ບ່ອນໝອນເດີ. ເຮົາກໍຈະມາເກັບມ້ຽນອຸປະກອນ. ຫຼັງຈາກເກັບມ້ຽນອຸປະກອນແລ້ວ ເຮົາກໍຈະມາຖອດຖົງມື. ຖອດຖົງມືແລ້ວ ເຮົາກໍຈະມາລ້າງມື. ຫຼັງຈາກລ້າງມືແລ້ວ ເຮົາກໍຈະມາຖອດແມສ. ຖອດແມສແລ້ວ ເຮົາກໍຈະມາບັນທຶກໃສ່ປຶ້ມບັນທຶກ. ນີ້ກໍຄືການສາທິດກ່ຽວກັບການສົ່ງສານນ້ຳຂອງນ້ອງ. ຂໍຂອບໃຈ.